ສະບາຍດີທຸກຄົນ, ມື້ນີ້ກະຊິມາຄົ້ນເລື່ອງເກົ່າເລົ່າຄວາມຫຼັງສູ່ລູກສູ່ຫຼານຟັງອີກ, ສູ່ໝູ່ເພື່ອນ ແລະກະທຸກຄົນທີ່ເຂົ້າມາຕິດຕາມຮັບຊົມຮັບຟັງ. ຄືມື້ກ່ອນເລື່ອງຄົ້ນເລື່ອງເກົ່າເລົ່າຄວາມຫຼັງ ໃນຕອນຄຸກຄີກັບດົນຕີ ທີ່ໄດ້ເລົ່າຜ່ານມາແລ້ວນັ້ນ, ອັນນີ້ກໍຕັ້ງໃຈເລົ່າຂ້າມໄວ້ ຍົກເວັ້ນໄວ້ ຄືຕັ້ງໃຈຈະເອົາສ່ວນທີ່ຂ້າມໄປຫັ້ນມາເລົ່າຕ່າງຫາກໃນມື້ນີ້. ຄັນຊິເລົ່າໃຫ້ຈົບໃນຄລິບກ່ອນນັ້ນ ກໍຮູ້ສຶກວ່າມັນຍາວຫຼາຍ, ຢ້ານຜູ້ຟັງຫັ້ນເມື່ອຍຟັງຊັ້ນດອກ. ໃນປີ 1993 ເປັນປີທຳອິດທີ່ໄປຫຼິ້ນຄີບອດຢູ່ຫ້ອງອາຫານແຫ່ງໜຶ່ງ, ກະເປັນບ່ອນໃຫຍ່ທີ່ມີຊື່ສຽງໃນແຂວງສະຫວັນນະເຂດ, ເຊິ່ງເພິ່ນກະມີຫ້ອງອາຫານ ແລະ ມີໂຮງແຮມຢູ່ຕິດກັນຫັ້ນລະ. ປີນັ້ນຢູ່ສະຫວັນນະເຂດ ເຂົາເຈົ້ານຳເອົາສາມລໍ້ສະກາຍແລັບ ຫຼືວ່າຈຳໂບ້ຫັ້ນລະ ເຂົ້າມາຈຳໜ່າຍພາຍໃນແຂວງ. ມີຮ້ານຈຳໜ່າຍຢູ່ໃກ້ໆກັບຫ້ອງອາຫານບ່ອນໄປເສບຫັ້ນລະ. ຂີ່ລົດກາຍໄປກາຍມາກະເຫັນສາມລໍ້ສະກາຍແລັບລຽນໃສ່ຫຼາຍ, ມີແຕ່ຄັນງາມໆ, ສີສັນກະໂດດເດັ່ນ. ຢາກໄດ້ເດ້ຈັກຄັນວ່າ. ຈື່ໄດ້ວ່າເຂົາເຈົ້ານຳເຂົ້າມາລຸ້ນທຳອິດນີ້ປະມານກາງປີ 1993 40-50 ຄັນພຸ້ນແຫຼ້ວ. ຂາຍເບິດ, ໃຜກະຊື້ ໃຜກະຊື້, ແລ່ນສົນສວານຢູ່ຕາມທາງ ມີແຕ່ສະກາຍແລັບ. ໂອ້ ອັນນີ້ກະຢາກໄດ້ຄືໝູ່ແຫຼ້ວ. ໄປແວ່ຖາມຢູ່ຮ້ານບ່ອນເຂົາເຈົ້າຂາຍ ເຂົາວ່າເບິດແລ້ວ, ກຳລັງສັ່ງມາໃໝ່ຢູ່ ວ່າຊັ້ນ. ກະປະມານທ້າຍປີ ກະເຫັນມີມາອີກ. ກະດ້ວຍຄວາມຕັ້ງໃຈຢາກໄດ້ ຢາກເອົາມາແລ່ນຫາລາຍໄດ້ເສີມ, ກະເຂົ້າໄປຂໍອະນຸຍາດພົບເຈົ້າຂອງຫ້ອງອາຫານຫັ້ນແຫຼ້ວ, ຂໍເພິ່ງເພິ່ນ, ຂໍກູ້ຢືມເງິນລ່ວງໜ້າ, ແລ້ວກະໃຫ້ເພິ່ນຫັກເງິນເດືອນເອົາ. ຕອນນັ້ນເງິນເດືອນກະໄດ້ເດືອນລະ 80,000 ກີບ. ລາຄາສະກາຍແລັບຕອນນັ້ນ ລຸ້ນນັ້ນ 43,000 ບາດ. ກະເປັນເງິນກີບກະປະມານ 1 ລ້ານປາຍຈັກໜ່ອຍ, ປາຍກະບໍ່ຮອດແສນດອກ. ແລ້ວກະເພິ່ນກະໃຈດີ ອະນຸມັດໃຫ້ກູ້ຢືມ, ກະເຮັດໜັງສືເຊັນສັນຍາກັນ. ບໍ່ແຕ່ໄດ້ເງິນແລ້ວກະ ວ້າຍ ກະລິວລິງຕິງລິງຕິງ ຮອດຮ້ານບ່ອນຂາຍສະກາຍແລັບພຸ້ນແຫຼ້ວ. ໄປຮອດພັດວ່າຍັງແຕ່ສອງຄັນໄດ໋ວ່າຊັ້ນ. ໂອ້ຍ ເກືອບບໍ່ທັນ. ກະຊື້ ແລ້ວອີກປະມານເກືອບ 3 ອາທິດ ຈັ່ງໄດ້ປ້າຍທະບຽນ. ບັດນີ້ກະໄດ້ປ້າຍທະບຽນມາແລ້ວກະກຽມປະກອບເອກະສານແລ້ວບາດນີ້ ໄປເສຍຄ່າທາງ ໄປກວດກາເຕັກນິກ ປະກອບເອກະສານ ສອບເສັງໃບຂັບຂີ່ ໄດ້ໃບຂັບຂີ່ມາແລ້ວກະໄປເຮັດປະກັນໄພ ໄປຂຶ້ນທະບຽນດຳເນີນທຸລະກິດ ແລ້ວກະໄປຂຶ້ນທະບຽນເສຍປະຕັງ ເສຍອາກອນນີ້ລະ. ຄົບໝົດຮຽບຮ້ອຍ. ແລະ ສ່ວນທີ່ໄດ້ມາເປັນສະຕິກເກີກໍເອົາມາຕິດຢ່າງເປັນລະບຽບ ແລະ ຕາມໜ້າແວ່ນນັ້ນລະ. ມີຕອນແລງໆມື້ໜຶ່ງ ເອກະສານກໍໄດ້ຄົບເບິດແລ້ວເດ້ເນາະ. ມື້ນັ້ນເລີກຕັ້ງແຕ່ຊ້ອມເພງແລ້ວກໍໄປແວ່ໃສ່ນ້ຳມັນໄວ້ແລ້ວ ກຽມຊິອອກແລ່ນ. ລາຄານ້ຳມັນເອຊັງທຳມະດາຕອນນັ້ນລິດລະ 270 ກີບ. ໃສ່ 2,000 ກີບ ໄດ້ຕັ້ງ 7 ລິດປາຍ ແລ່ນ 3 ມື້ກໍບໍ່ເບິດ. ຄັກແຫຼະ. ເຊົ້າມື້ໃໝ່ ກໍຕື່ນແຕ່ເດິກເລີຍ ຕັ້ງແຕ່ 4 ໂມງເຄິ່ງ ກໍແລ່ນຂຶ້ນໄປພຸ້ນແຫຼະ ທາງຫຼັກ 7 ໄປຈຶ້ງຢູ່ອັນຕໍ່ໜ້າໂຮງຮຽນສ້າງຄູ ບ່ອນເຄີຍຮຽນແຕ່ກີ້ຫັ້ນລະ. ກະເວລາແຈ້ງພໍສະໝູສະໝາຍ ກະເລີ່ມມີຄົນຍ່າງອອກມາແລ້ວເດ້ ເຂົາເຈົ້າຊິລົງຕະຫຼາດ. ເຫັນຫິ້ວກະຕ່າຕະແລ່ນຕະແລ່ນມາແລ້ວ ໄດ້ຜູ້ໂດຍສານແລ້ວກໍຄ່ອຍລ່ອງລົງມາແລ້ວຫັ້ນເດ. ກະເກັບມານຳທາງ ໄດ້ອີກບ່ອນລະຄົນ ບ່ອນລະສອງຄົນ ຖ້ຽວນັ້ນກໍໄດ້ຫົກຄົນ ກໍພໍດີເຕັມອັດຕາ ກໍແລ່ນເດັງໆໆ ຊອດຕະຫຼາດ ເກັບຄ່າໂດຍສານຄົນລະ 100 ກີບ ໄດ້ 600 ກີບຖ້ຽວນັ້ນ ແລ້ວກໍກັບຄືນໄປຈຶ້ງຢູ່ບ່ອນເກົ່າພຸ້ນອີກແລ້ວ ອີກບໍ່ພໍເຄິ່ງຊົ່ວໂມງກໍລ່ອງລົງມາ ເກັບຄົນມານຳທາງອີກ ບ່ອນລະຄົນ ບ່ອນລະສອງຄົນ ເພື່ອຮອດຕະຫຼາດກໍໄດ້ອີກຫົກຄົນ ເຕັມຖ້ຽວ ມື້ນັ້ນໄດ້ສີ່ຖ້ຽວ ໂອ້ ວ່າ ໄດ້ທຶນຄ່ານ້ຳມັນແລ້ວວ່າ ພໍດີ 9 ໂມງເຊົ້າກໍລ້ຽວເຂົ້າເຮືອນ ນອນພັກຜ່ອນ ຮອດຕອນທ່ຽງກໍລຸກຫາອາບນ້ຳອາບໃນກິນເຂົ້າ ແລ້ວກໍກຽມໄປຊ້ອມເພງແລ້ວ ເພາະວ່າຕອນຄ່ຳມາກໍມີເສບອີກ ຕື່ນເຊົ້າມາມື້ໃໝ່ກໍອອກແລ່ນລໍ້ ໄດ້ມື້ສອງຖ້ຽວກໍມີ ສາມຖ້ຽວກໍມີ ມື້ລະຖ້ຽວກໍມີ ແລ້ວແຕ່ມື້ໝານມື້ບໍ່ໝານ 9 ໂມງກໍພັກນອນ ທ່ຽງກໍຕື່ນ ອາບນ້ຳກິນເຂົ້າໄປຊ້ອມເພງ ຈັດຕາຕະລາງເວລາ ເຮັດເປັນປົກກະຕິຢູ່ແບບນັ້ນລະ ບັດນີ້ສ່ວນຫຼາຍຕອນທ່ຽງ ບັນດາສາມລໍ້ທັງຫຼາຍເຂົາກໍພັກກິນເຂົ້າກິນນ້ຳ ບໍ່ຄ່ອຍມີໃຜເລາະ ອັນນີ້ກໍຊິໄປຊ້ອມເພງ ກໍແລ່ນໄປຕາມທາງ ກໍມັກມີຄົນຄວັກໄປສົ່ງແດ່ວ່າ ກໍມີເລື້ອຍ ບາງທີກໍເປັນຜູ້ສູງອາຍຸ ຄວັກໃຫ້ໄປສົ່ງກໍໄປ ບັດຊິລົງແຕ່ລໍ້ເພິ່ນກໍຖາມເທົ່າໃດ ກໍຕອບໄປວ່າ ຢ່າແລ້ວແມ່ເຖົ້າເອີຍ ວ່າບໍ່ເອົານຳດອກ ກໍມີຫຼາຍໆຄັ້ງເປັນແບບນັ້ນ ແລ້ວກໍມີຫຼາຍຄົນເພິ່ນກໍ ເຮົາບໍ່ໄດ້ເອົາຄ່າໂດຍສານນຳເພິ່ນ ເພິ່ນກໍດີອົກດີໃຈ ກໍອວຍພອນໃຫ້ແລ້ວ ອັນນີ້ກໍຍໍມືສາທຸ ແລ້ວເຮົາກໍໄປວຽກເຮົາ ໄປຊ້ອມເພງຫັ້ນນະ ອັນນີ້ມີມື້ໜຶ່ງຊິເລົ່າສູ່ຟັງ ຢ່າຫົວຂວັນກັນໄດ໋ ມື້ນັ້ນຫັ້ນ ກຳລັງວ່າຊິໄປຊ້ອມເພງ ຄືເກົ່າຫັ້ນລະ ແຕ່ແລ່ນອອກມາຕັ້ງແຕ່ເຮືອນ ອອກມາຮອດນັ້ນ ທາງໃຫຍ່ ພໍດີເຫັນ ຄືຊິແມ່ນນັກທ່ອງທ່ຽວຕ່າງຊາດ ພາຍເປ້ຍ່າງແຂ່ງແດດ ຫຼຽວເບິ່ງຄໍແດງສ່ຳຄໍໄກ່ຕີ ເບົາວ່າ ເຫື່ອຍ້ອຍເຫື່ອຫຍັງ ມັບເຫັນສາມລໍ້ແລ້ວ ລາວກໍຄວັກແລ້ວ ຕົວເອງກໍຈອດ ລາວກໍເວົ້າມາເປັນພາສາອັງກິດ ຈັກແມ່ນລາວເວົ້າຫຍັງແລ້ວ ມືດຕຶບເລີຍທາງນີ້ ໄດ້ຍິນແຕ່ຄຳສຸດທ້າຍວ່າ ໂຮເທວ ໂຮເທວນີ້ມັນຕ້ອງແມ່ນໂຮງແຮມແທ້ໆລະ ເຄີຍໄດ້ຍິນຢູ່ຄຳນີ້ Yes ແລ້ວກໍເຮັດຊິງ່ຽງຫູຟັງແຫຼະ ຄ້າຍໆກັບວ່າເຮົາໄດ້ຍິນຍັງບໍ່ຊັດເຈນຫັ້ນນະ ລາວກໍເວົ້າລ້ຳອີກເທື່ອໜຶ່ງແລ້ວ ບາດນີ້ໄດ້ຍິນຄັກແລ້ວ ບາດນີ້ ຟອຍວິເລໂຮເທວ ຮະ ໂອ້ ຢູ່ໃສນໍບາດນີ້ ຟອຍວິເລໂຮເທວນີ້ຢູ່ໃສ ໂຮງແຮມພຽງເດວ່າ ພໍດີຄິດຊວາດ ໂອ້ ໂຮງແຮມພອນວິໄລ ບ້ານເຮົາພອນວິໄລ ເພິ່ນເວົ້າຟອຍວິເລ ຫ້ວຍ ມັນຟັງບໍ່ຢາກຄັກເດ້ເນາະ ຟັງບໍ່ຄ່ອຍເຂົ້າໃຈເດ້ ກໍເລີຍຕອບລາວ ໂອເຄ ໂອເຄ ເລີຍແຫຼະ ໂອເຄ ໂອເຄ ແລ້ວກໍແບມື ກໍເຊີນນະ ໃຫ້ຂຶ້ນນັ່ງໃນສາມລໍ້ ລາວກໍຍັງບໍ່ຍອມຂຶ້ນນະ ແລ້ວລາວກໍຍົກມືຂຶ້ນມາ ທາງເວົ້າ ຈັກເວົ້າຫຍັງລະບໍ່ຮູ້ ເຫັນແຕ່ເຮັດແບບນີ້ ອັນນີ້ກໍເຂົ້າໃຈເອົາເອງວ່າ ຄືຊິແມ່ນຢາກຖາມລາຄາ ອັນນີ້ເຂົ້າໃຈແບບນັ້ນ ຫວາຍ ມັນກໍບໍ່ຈັກແນວເວົ້າກັນເນາະ ກໍບໍ່ໃຊ້ວິທີພາສາເກີກແຫຼະບາດນີ້ ຕົວເອງກໍຍົກສອງນິ້ວ ສອງນິ້ວ ວ່າຊິເກັບນຳເພິ່ນ 200 ກີບ ເພາະວ່າໄລຍະທາງມັນກໍໄກແດ່ 4 ຫຼັກ 4 ຫຼັກກວ່າໆ ວ່າຊິເອົາ 200 ກີບ ໃນໃຈນີ້ 200 ກີບ ແຕ່ໃນປາກນີ້ເວົ້າອອກໄດ້ຕັ້ງແຕ່ທູ ວັນທູທີເນາະ ເຄີຍໄດ້ຍິນຢູ່ ທູ ທູໄປສັງໜໍບາດນີ້ ຖານະກໍຍົກສອງນິ້ວຊິ ໂອ້ຍ ວ່າຊິໄປຕໍ່ໄດ້ໃດເດ້ ມັນຄືຍາກຄືຊາແທ້ວະ ບາດນີ້ ຄືຊິແມ່ນວ່າ ລາວກໍຈັກຊິຄິດແນວໃດ ຊິເຂົ້າໃຈແນວໃດກໍບໍ່ຮູ້ແຫຼະ ລາວກໍຕອບປັບໂລດເດ້ ໂນ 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 ແລ້ວກໍຍົກມືຂຶ້ນມາຫ້ານິ້ວ 500. ວ້າວ ເອງກໍຍັງງົງໆ ຍັງເຊີໆຢູ່ ກໍໂອເຄ ໂອເຄ ບອຍວ່າໂອເຄ ລາວກໍປະແປະບໍ່ໄດ້ ບ່າຍຂຶ້ນລໍ້ໂລດ. ອີ່ແມ່ຂ້ອຍເອີຍ ຄົນຜູ້ດຽວນະ ກັບຖົງເປ້ພໍດີເຕັມລໍ້ຄັກອີ່ຫຼີລະ ໂອ້ຍ ວ່າຈະແມ່ນຊາດ. ບາດນີ້ກໍແລ່ນໄປສົ່ງແຫຼະ ສົ່ງແຂກບ້ານແຂກເມືອງ ນັກທ່ອງທ່ຽວ ຈັກລາວມາແຕ່ປະເທດໃດດອກ ຢາກຖາມກໍຖາມບໍ່ເປັນ. ອັນສົມພໍ ຫຼາຍຄົນກໍຊິເຄີຍເຫັນຢູ່ໃນຄລິບເຂົາຖ່າຍລົດ 10 ລໍ້ນະ ກໍມີຄົນຂຽນໃສ່ວ່າ ເກີດຊາດໜ້າກູຊິຕັ້ງໃຈຮຽນນະ. ໂອ້ ອັນນີ້ມັນແມ່ນຄວາມເຂົາເຈົ້າເດ້. Yes. ເຮົາຈັ່ງເວົ້າວ່າ ຮູ້ສຶກວ່າຂາດໃນສ່ວນນີ້ໄປຫັ້ນນະ. ກະໄປສົ່ງແລ້ວ ບາດນີ້ກະໄປສົ່ງຈົນຮອດສະຖານທີ່ດ້ວຍຄວາມສະຫວັດດີພາບແຫຼະ. ລົງແຕ່ລໍ້ແລ້ວ ລາວກະຈ່າຍຄ່າໂດຍສານໃຫ້ໃບ 500 ກີບ. ກະຄິດຢາກທອນໃຫ້ລາວ ຕົວເອງກະພັດມີແຕ່ໃບ 500 ຄືກັນ. ຢ່າແລ້ວວະ ກະ thank you ແລ້ວກະຕິດຈັກລໍ້ເປີດບາດນີ້. ທັງຄິດສົງໄສໄປນຳແຫຼະ ໄປນຳທາງກະຄິດໄປນຳວ່າ ຫຼືວ່າລາວຊິເຂົ້າໃຈວ່າເຮົາຊິເອົານຳລາວ 2000 ບໍ່ ລາວຈັ່ງຕໍ່ລົງມາເປັນ 500. ໃນໃຈນີ້ກະຄິດອີ່ຕົນລາວຢູ່ ແຕ່ກະຈັກຊິເຮັດແນວໃດແຫຼະ. ຄິດຕັ້ງແຕ່ວ່າ ຂ້ອຍບໍ່ໄດ້ຕັ້ງໃຈວ່າຊິໂກງເຈົ້າ ຂ້ອຍກະບໍ່ໄດ້ຂູດຮີດເງິນເຈົ້າ ຂ້ອຍເວົ້າພາສາເຈົ້າບໍ່ເປັນ. Yes. ແລ້ວກະຂ້ອຍຄິດນະວ່າຂ້ອຍຊິເກັບນຳເຈົ້າແຕ່ 200 ກີບເທົ່ານັ້ນ ແຕ່ເຈົ້າພັດສະເໜີໃຫ້ຂ້ອຍເອງ 500 ກີບ 500 ເຈົ້າເວົ້າເອງ ເຈົ້າພໍໃຈໃຫ້ຂ້ອຍເອງ ແນວນັ້ນນະ. ຄັນແມ່ນວ່າໃນອະນາຄົດ ຫຼືຖ້າວ່າເຈົ້າໄດ້ກັບມາໄດ້ພົບພໍ້ກັນອີກ ຂ້ອຍກໍຊິເວົ້ານຳເຈົ້າໄດ້ຫຼາຍຢ່າງຢູ່ yes, no, okay, good morning, thank you, goodbye. ຢ່າຫົວຂວັນກັນເດີ. ຂອບໃຈເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມຮັບຟັງເນາະ. Yes.